ຮຽນໜັງສືບໍ່ ຄືວ່າເປັນແທ້? ຮຽນ ປ.2. ຮຽນ ປ.2. ໂອ້ ປ.2 ກໍເປັນນີ້ເນາະ ເປັນອີ່ຫຼີທຸກຄົນ. ຮຽນຕໍ່ແຕ່ບໍ່ມີເງິນ ເຂົາບໍ່ມີເງິນສົ່ງຕໍ່. ໂອ້ ມີແຕ່ອ້າຍກັບນ້ອງ. ໂອ້ ຮຽນ. ໂດຍ ໂດຍ ໂດຍ. ແຕ່ໃນໃຈຂອງເຈົ້າຢາກຮຽນຕໍ່ເນາະ. ຄວາມຝັນຂອງເຈົ້າຢາກຮຽນຈົບ ມ. ຫຍັງ? ມ. 5. ມ.5 ກໍ ໂອ້ ຈົບ ມ.5 ແລ້ວກໍພໍ ແຕ່ວ່າບໍ່ຮອດເນາະ ຕາມຄວາມຝັນເຈົ້າຢາກຮຽນເນາະ ໄດ້ແຄ່ ປ.2. ແຕ່ຖ້າວ່າມີຜູ້ບ່າວຝັ່ງໄທຊິມັກນີ້ ເຈົ້າຊິມັກບໍ່ເນາະ? ມັກ. ຝັ່ງລາວກໍເອົາບໍ່? ເອົາ. ບຣູກໍເອົາບໍ່? ເອົາເບິດ. ໂອ້ ເອົາເບິດເນາະ ບໍ່ເລືອກເນາະ. ອາຍຸເຈົ້າ 14 ປີ ເຈົ້າກໍຊິເອົາຜົວບໍ່? ບໍ່ ຂ້ອຍຊິເອົາຜົວຕອນອາຍຸ 15 16. ໂອ້ ໃຫ້ຮອດ 15 15 16 15 16 ປີເນາະ. ທັກທາຍສະບາຍດີ FC ຝັ່ງລາວຝັ່ງໄທເບິດສູ່ຄູ່ສູ່ຄົນຄືເກົ່າທຸກຄົນ. ຕອນນີ້ກໍບ່າວວົງກໍເດີນທາງໄປບ້ານຜູ້ໄທກັບທີມງານຄືເກົ່າທຸກຄົນ. ມື້ນີ້ບ່າວວົງກໍໄດ້ພໍ້ນາງເອກໃໝ່ທຸກຄົນ. ບໍ່ຮູ້ວ່າຊື່ຈັ່ງໃດ ເພາະວ່າບ່າວວົງກໍເຫັນໃນກາງທາງ ກໍເລີຍແບບທັກທາຍເພິ່ນ ເພິ່ນກໍໃຈດີທຸກຄົນ ກໍບໍ່ໄດ້ຄິດຄຸຍ. ເພິ່ນວ່າມາຫາໄດ້ບໍ່? ບ່າວວົງວ່າມາຫາໄດ້ບໍ່? ເພິ່ນວ່າກໍມາຫາໄດ້ທຸກຄົນ ແຕ່ວ່າເຮືອນຊານນ້ອງບໍ່ມີ ນ້ອງວ່າ. ຈັ່ງໃດກໍຝາກໄປຕິດຕາມຮັບຊົມທຸກຄົນ. ອັນນີ້ກໍຄືເຮືອນຊານຂອງນ້ອງເດີ. ຈັ່ງໃດກໍຝາກຕິດຕາມວ່າຊື່ຫຍັງທຸກຄົນ ເພາະວ່າບ່າວວົງກໍມາທີ່ຄັ້ງແລກ. ອັນນີ້ຄືເຮືອນຊານຂອງນ້ອງເດີທຸກຄົນເດີ. ນ້ອງນັ້ນ ນ້ອງຢູ່ເຮືອນທຸກຄົນ ເພາະວ່ານ້ອງວ່າມາຫາໄດ້ຢູ່ເຮືອນທຸກຄົນ. ຈັ່ງໃດບ່າວວົງກໍຈະໄດ້ຂຶ້ນເຮືອນຊານຂອງເພິ່ນກ່ອນ. ອັນນີ້ກໍຄືເຮືອນຊານຂອງເພິ່ນເດີ. ອັນນີ້ ເຮືອນຂອງເພິ່ນກໍຢູ່ແບບ ໂອ້ ຕິດປ່າຕິດດົງທຸກຄົນນີ້ ເບິ່ງນີ້ ຕິດກັບດົງເຮືອນຂອງນ້ອງນະພຸ້ນ. ອັນນັ້ນກໍປູກຜັກກິນເນາະ. ຈັ່ງໃດກໍຊິຂຶ້ນເຮືອນຊານຂອງນ້ອງກ່ອນທຸກຄົນເອີຍ. ໂອ້ ຄັນໄດກໍເຮັດມາໃໝ່ໆເດ້ນີ້ ຈັກໃໝ່ຫຍັງບໍ່ຮູ້. ປາ ທຸກຄົນເອີຍ ຂຶ້ນເຮືອນສາວໂສດນີ້ກໍຄືນ້ອງປູສາດເລີຍເດ້ນີ້. ອັນນີ້ຄືເຮືອນຊານຂອງເຈົ້າເນາະນ້ອງເນາະ. ເປັນຈັ່ງໃດມື້ນີ້ຄືວ່າງຽບແຕ່ໃນເຮືອນເຈົ້າ? ແບບນ້ອງກັບແມ່ອອກໄປກິນ ໄປໃສ? ໄປຕັດໝາກຕົ້ນ. ຮະ ມັນຕົ້ນ? ອໍ ທຸກຄົນເອີຍ ກໍຄືແບບງຽບເນາະ ໃນເຮືອນເຈົ້າເນາະ. ສຳພໍຈັ່ງງຽບທຸກຄົນ. ນ້ອງຊື່ຫຍັງ? ຊື່ອາແຕ. ຊື່ອາແຕ. ອາຍຸຂອງນ້ອງປະມານຈັກປີ? 14. 14 ປີ. ໂອ້ໂຫ ຮຽນໜັງສືບໍ່ ຄືວ່າເປັນແທ້? ຮຽນ ປ.2. ຮຽນ ປ.2. ໂອ້ ປ.2 ກໍເປັນນີ້ເນາະ. ເກັ່ງຫຼາຍ. ເກັ່ງອີ່ຫຼີທຸກຄົນ. ຮຽນຕໍ່ແຕ່ບໍ່ມີເງິນ ເຂົາບໍ່ມີເງິນສົ່ງຕໍ່. ໂອ້ ມີແຕ່ອ້າຍກັບນ້ອງ. ໂອ້ ຮຽນ. ໂດຍ ໂດຍ ໂດຍ. ແຕ່ໃນໃຈຂອງເຈົ້າຢາກຮຽນຕໍ່ເນາະ. ຄວາມຝັນຂອງເຈົ້າຢາກຮຽນຈົບ ມ. ຫຍັງ? ມ.5. ມ.5 ກໍ ໂອ້ ຈົບ ມ.5 ແລ້ວກໍພໍ ແຕ່ວ່າບໍ່ຮອດເນາະ ຕາມຄວາມຝັນເຈົ້າຢາກຮຽນເນາະ ໄດ້ແຄ່ ປ.2. ໂອ້ຍ ທຸກຄົນ ມື້ນີ້ກໍມາພໍ້ສາວງາມ ບ້ານຫຍັງນີ້ເນາະ? ບ້ານຜູ້ໄທ. ບ້ານຜູ້ໄທ. ໂອ້ ບ້ານຜູ້ໄທມີແຕ່ຜູ້ຈົບໆງາມໆເນາະ. ໃນໝູ່ບ້ານເຈົ້ານີ້ຫຼາຍບໍ່ຜູ້ສາວນະ? ບໍ່ ເຂົາໄປເຮັດງານເບິດແລ້ວ. ໂອ້ ໄປເຮັດງານເບິດແລ້ວ. ລຸ້ນນ້ອງນີ້ປະມານຈັກຄົນ? ຫ້າຄົນ. ລຸ້ນເຈົ້ານີ້ປະມານຫ້າຄົນ. ອໍ ເອົາຜົວໝົດແລ້ວບໍ່? ເອົາຜົວຜູ້ໜຶ່ງ ຂ້ອຍ. ອໍ ໂດຍ ໂດຍ ໂດຍ. ໝູ່ເຈົ້າກໍຄື ນອກຈາກນັ້ນກໍໄປເຮັດງານເນາະ. ໄປເຮັດງານຫຍັງເນາະ? ຕັດຫຍິບ. ຕັດຫຍິບ. ອໍ ເຈົ້າຄືບໍ່ໄປ? ບໍ່ມີຄົນຊ່ວຍໃຫ້ແມ່ເຮັດວຽກ. ໂອ້ ຢູ່ໃນເຮືອນເຈົ້າບໍ່ມີຜູ້ເຮັດວຽກຊ່ວຍອີ່ແມ່. ອີ່ພໍ່ເຈົ້າກໍຍັງບໍ່? ຍັງ. ຢູ່ໃນເຮືອນນີ້ຈັກຄົນ? ຂ້ອຍເປັນແບບລູກຜູ້ຍິງສີ່ຄົນ ອ້າຍຜູ້ດຽວ. ເອີ ເນາະ ສະເພາະວ່າລູກຫ້າຄົນເນາະ. ລູກຫ້າຄົນ. ພໍດີທັງໝົດ ເຈັດຄົນເນາະ ໃນເຮືອນເຈົ້າ. ອໍ ທຸກຄົນເດ້ ນ້ອງກໍ 14 ປີເນາະ. 14 ປີ ຊື່ເພິ່ນ ຊື່ສາວແຕແມ່ນບໍ່? ສາວແຕເນາະ. ສາວອາແຕ ຫຼືວ່າສາວແຕ? ສາວອາແຕ. ສາວ າວອາແຕ້ ໂອ້ ນ້ອງ ທຸກຄົນ ສາວອາແຕ້ ສາວອາແຕ້ຄົນສວຍ. ເອົ້າ ຈັ່ງໃດກໍຍິນດີທີ່ໄດ້ຮູ້ຈັກເດີ. ມື້ນີ້ກໍຂຶ້ນເຮືອນນ້ອງ ມື້ວານນີ້ກໍໄປຫານ້ອງ ແຕ່ວ່າມັນຄ່ຳແລ້ວ ກໍເລີຍບໍ່ໄດ້ຖ່າຍນ້ອງ ເພາະວ່ານ້ອງໃຫ້ໄປຫາໄດ້. ອັນນັ້ນກໍຈະເປັນເຮືອນຄົວນ້ອງບໍ່? ແມ່ນ. ໂອ້ ເຮືອນຄົວກໍເປັນປ່ອງໝົດແລ້ວເນາະ. ແມ່ນ ເປັນປ່ອງເບິດ. ໄດ້ສີແລ້ວກະເບື້ອງບໍ່? ສັງກະ ກະເບື້ອງບໍ່? ກະເບື້ອງເນາະ. ໂອ້ ອັນນີ້ເດ້ ໂສ້ມ ໂສ້ມ ຫ້ອງນອນເຈົ້າບໍ່? ບໍ່ ຂ້ອຍນອນຢູ່ເຮືອນໝູ່. ເອີ ເຈົ້ານອນເຮືອນໝູ່ ໄປນອນເຮືອນໝູ່ເຈົ້າ. ຄືບໍ່ມີຊິນອນໃສໄດ້ເນາະ. ແມ່ນໆໆ ມານອນບໍ່ໄດ້. ວ່າຊິປຸກເຮືອນໃໝ່ ແຕ່ບໍ່ມີເງິນຊື້ສັງກະສີ. ໂອ້ ເນາະ. ໂດຍໆ ບໍ່ມີເງິນຊື້ສັງກະສີເນາະ. ຊິປຸກເຮືອນນະຢູ່ໃສ? ຢູ່ນີ້ແຫຼະ ແຕ່ຂ້ອຍແບບເຊື່ອແບບບ້ານຂ້ອຍຢູ່ບ້ານລອຍ ແຕ່ແບບມາຢູ່ແບບ ເອີ ມາຢູ່ ມາຍ້າຍຢູ່ພີ້ອີກ. ແຕ່ເກົ່າຢູ່ບ້ານລອຍເນາະ. ອັນນີ້ ອີ່ພໍ່ອີ່ແມ່ພາຍ້າຍກໍຍ້າຍເນາະ. ເຈົ້າຮຽນແຕ່ຕອນນັ້ນນະຢູ່ບ້ານລອຍ. ອໍ ກໍເລີຍຍ້າຍມາພີ້ແລ້ວບໍ່ໄດ້ຮຽນເລີຍ. ວ່າຊິຮຽນ ແຕ່ແມ່ບອກວ່າ ຄັນເຈົ້າຮຽນກໍບໍ່ມີຄົນຊ່ວຍເຮັດວຽກ. ເອີ ແນວນັ້ນເນາະ. ໂດຍໆ ຈະໜຶ້ງເຂົ້າບໍ່ນ້ອງນະ? ແມ່ນ. ອໍ ມັນໄຟດັບເລີຍບໍ່? ປ້າ ທຸກຄົນເອີຍ ນ້ອງເວົ້າເປັນໄດ້ 14 ປີ ຍອມຮັບກວ່າຊາວປາຍອີກ. ເກັ່ງອີ່ຫຼີພາສາລາວ ກວ່າເປັນພາສາລາວ ທຸກຄົນເອີຍ. ໂອ້ຍ ແຈ້ງ ກໍແຈ້ງຄັກແນ່. ບໍ່ແມ່ນນ້ອງຊິເຮັດເຮືອນຄົວບໍ່ ຊິເຮັດເຮືອນໃຫຍ່ເລີຍ. ເຮັດເຮືອນໃຫຍ່ເລີຍເນາະ. ໂອ້ ໂດຍໆ ຄັນມີເງິນ 10 ລ້ານກໍຊິຊື້ສັງກະສີ. ໂອ້ ຊື້ສັງກະສີ ສັງກະສີລຸ້ນນະ ເຂົາທາສີນີ້ ສັງກະສີເປັນສີນະບໍ່? ບໍ່ແມ່ນບໍ່ ແບບນີ້ນະ ເປັນສີຂາວນີ້. ບໍ່ແມ່ນ ບໍ່ແມ່ນ. ອໍ ໂຕນັ້ນຈະທົນກວ່າເນາະ. ໂອ້ ທຸກຄົນເອີຍ ເປັນຈັ່ງໃດມັນ ບໍ່ມີສວນມັນ? ມີຫ້າສວນ. ໂອ້ ຫ້າສວນພຸ້ນນະ. ໂອ້ ເກັ່ງເນາະ. ສຳພໍແລ້ວ ອີ່ແມ່ຈະວ່າບໍ່ມີຜູ້ທີ່ຊ່ວຍວຽກເນາະ. ໂອ້ ໂອ້ຍ ທຸກຄົນເອີຍ ເກັ່ງອີ່ຫຼີ ທັງ 5 ໄລ່ 5 ໄລ່ 5 ໄລ່ເດ້. ກະລາຄາມັນ ມັນກະລົງໆ ທຸກຄົນເອີຍ ກະພັນປາຍ 1,300. ໄດ້ຂາຍແລ້ວບໍ່ມັນນະ? ໄດ້ຂາຍແລ້ວສາມສວນ ໄດ້ສວນໜຶ່ງ 5 ລ້ານ ສວນໜຶ່ງ 10 ລ້ານ. ໂອ້ 3 ລ້ານ. ບໍ່ໄດ້ກວ້າງບໍ່ເນາະ? ແບບ ບໍ່ກວ້າງເນາະ ກະໄດ້ຢູ່ສ່ຳນັ້ນເນາະ. ໂອ້ ມັນບໍ່ໄດ້ເປັນມາກ. ບໍ່ຊາວແຕ່ ຊີ້ນອັນນີ້ຈະຕຳເອງບໍ່ນ້ອງ? ແມ່ນ. ໂອ້ ງາມເນາະ. ອີ່ແມ່ເຈົ້າ ຫຼືວ່າເຈົ້າຕຳເອງ? ອີ່ແມ່ສອນ. ອີ່ແມ່ສອນ. ແມ່ສອນໃຫ້. ອາຍຸເຈົ້າ 14 ປີ ກໍສາມາດຕຳຊີ້ນໄດ້ເນາະ ຕຳຫູກໄດ້ເດີທຸກຄົນເດີ. ເກັ່ງຫຼາຍ ກໍງາມເນາະ ມີຫຼາຍ. ແຕ່ລະມື້ນະນ້ອງໄປເຮັດຫຍັງ? ມີແຕ່ລ້ຽງງົວ. ລ້ຽງງົວ. ໂອ້ ໄປລ້ຽງງົວ. ອັນນີ້ກະນ້ອງຫາກະມາແຕ່ລ້ຽງງົວບໍ່? ແມ່ນ. ໂອ້ ໄປລ້ຽງງົວມາທຸກຄົນເອີຍ ເປັນຄົນຂະຫຍັນນີ້ເນາະເຈົ້າເນາະ. ຂະຫຍັນນະເດີ ຂະຫຍັນ. ຄົນກະງາມ ຄົນກະງາມ. ສາວອາແຕເດີທຸກຄົນເດີ. ຕອນນີ້ຖານະຂອງນ້ອງເປັນຈັ່ງໃດ? ໂສດ. ໂສດບໍ່? ແມ່ນ. ແມ່ນບໍ່ວ່າໂສດ? ແມ່ນ. ອີ່ຫຼີບໍ່ນ້ອງ? ອີ່ຫຼີ. ຈະນອນຈັກຄົນຢູ່ພຸ້ນນະ ບ່ອນຈະນອນນະ? ສອງຄົນ. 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 ອໍ ຄັນເວລາຜູ້ບ່າວມາຫຼິ້ນກໍຄືຂຶ້ນຫ້ອງບໍ່? ຂຶ້ນຢູ່ຫ້ອງເນາະ. ເຂົ້າຫ້ອງເລີຍເນາະ. ຕາມປະເພນີທຸກຄົນເອີຍ ຕາມປະເພນີເຜົ່າມັງກອງກະຂຶ້ນຫ້ອງເລີຍ ຖ້າເຮົາມາຂຶ້ນມາຫຼິ້ນມາແອ່ນຜູ້ສາວນະ. ມີຢູ່ບໍ່ຜູ້ບ່າວມາຫຼິ້ນແຕ່ລະຄືນນະ? ມີ. ມີເນາະ ແຕ່ບໍ່ຖືກໃຈ. ບໍ່ຖືກໃຈ. ບໍ່ແມ່ນເຂົາບໍ່ຖືກໃຈເຂົາ ແຕ່ເຂົາບໍ່ຖືກໃຈເຮົາ. ອໍ ແບບວ່າເຂົາບໍ່ຖືກໃຈ ສ່ວນເຈົ້ານະຖືກໃຈໝົດ. ອໍ ສະແດງວ່າເຈົ້າຫຼາຍໃຈ. ອ້າວ ຜູ້ໃດເຈົ້າກໍຖືກໃຈ ຜູ້ໃດເຈົ້າກໍຖືກໃຈ ກະສະແດງວ່າເຈົ້າຊິເອົາຫຼາຍຄົນແລ້ວ. ໝູ່ເຈົ້ານະ ເຮືອນລາວຢູ່ໃສໝູ່ເຈົ້ານະ? ອໍ ຊື່ຈັ່ງໃດໝູ່ເຈົ້ານະ? ອາໂນດ. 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 ລາວກໍບໍ່ໄດ້ຄຸຍຄືເຈົ້າບໍ່? ບໍ່ຮູ້ຄືກັນ. ອ້າວ ເວລາຜູ້ບ່າວເດ້ ຜູ້ບ່າວມາເດ້ ລາວກໍປາກບໍ່? ປາກຄືເຈົ້າບໍ່? ປາກຢູ່ ຄັນແບບເປັນຜູ້ບ່າວເຂົາ ຄັນເປັນຜູ້ບ່າວຄົນອື່ນກໍ ບໍ່ໄດ້ຄຸຍຫຼາຍ. ເອີ ເນາະ. ສ່ວນເຈົ້າກໍເປັນຄົນທີ່ວ່າມັກເວົ້າມັກວ່າເນາະ ບໍ່ໄດ້ຂີ້ຄຸຍເດີ ສາວອາແຕ. ສາວອາແຕ. ສາວອາແຕຄົນສວຍນີ້. ບ້ານພູໄທ. ຈັກໂມງອີ່ພໍ່ອີ່ແມ່ເຈົ້າມານະ? 4 ໂມງ. 4 ໂມງພຸ້ນ. ເນາະ ຕອນນີ້ກໍ 4 ໂມງແລ້ວເພິ່ນມາເນາະ. ໂອ້ໂຫ ເຂົາວ່າ ບາງທີກໍ 4 ໂມງ 5 ໂມງເລີຍເນາະ. 5 ໂມງພຸ້ນແຫຼະເພິ່ນຊິມາ. ເພາະວ່າເຮັດວຽກມັນກະ ຖ້າແລ້ວຍາມໃດກະເມືອຍາມນັ້ນ ຄ່ຳພຸ້ນແຫຼະ ຄັນບໍ່ແລ້ວກະ. ເປັນສານຂອງນ້ອງທຸກຄົນ. ອັນນີ້ກໍຄືສິ່ງທີ່ສັກສິດໃນຊົນເຜົ່າ ກໍຄືຄົນນອກກໍຫ້າມແຕະຕ້ອງເລີຍທຸກຄົນເອີຍ. ກໍຄືບ່ອນທີ່ຊົນເຜົ່າເຮົາຖືສາ. ນອກຈາກເຈົ້າຂອງບ້ານ. ແມ່ນ ນອກຈາກເຈົ້າຂອງເຮືອນເຈົ້າຂອງບ້ານ. ແມ່ນ. ຖ້າຜູ້ໃດຂຶ້ນມາແລ້ວກໍຄືມາຈັບມາບາຍຕົວນັ້ນ ກໍຄືເຂົາຈະເອົາຫຍັງບໍ່ ສາວແຕ? ເອົາງົວ. ເອົາງົວໂລດແຫຼະເນາະ. ອໍ ຂຶ້ນແລ້ວກໍຄືໄປຈັບໄປບາຍເນາະ ກະເຂົາເຈົ້າເອົາງົວປັບໃໝເນາະ. ເງິນບໍ່ມີບໍ່? ບໍ່ ເອົາແຕ່ງົວກັບໝູ. ເອົາແຕ່ງົວກັບໝູ. ແຕ່ງົວກັບໝູ. ກໍຄືຜິດປະເພນີເນາະ. ມັນເປັນຮີດ 12 ຄອງ 14 ທາງເຂດຊົນນະບົດເນາະ. ແມ່ນ ແຕ່ວ່າສິ່ງໜຶ່ງກໍຄືບໍ່ຜິດ ກໍຄືມາຫຼິ້ນຜູ້ສາວນີ້ເຂົ້າຫ້ອງເລີຍ. ຄັນນອນກໍຜິດ. ນອນກໍຜິດອີກເນາະ. ນອນນຳກັນເນາະ ນອນນຳກັນຜິດເນາະ. ນອນຊື່ໆກໍຜິດ. ນອນຊື່ໆກໍຜິດ. ຄັນຖ້າຜູ້ຍິງບໍ່ໄດ້ນອນ ຜູ້ຊາຍນອນໄດ້ບໍ່? ໄດ້. ໂອ້ ແນວນັ້ນໄດ້ເນາະ. ຕາມປະເພນີທຸກຄົນ. ຄັນຖ້າວ່າຜູ້ຍິງກໍນອນ ຜູ້ຊາຍກໍນອນບໍ່ໄດ້ເນາະ ມັນຄະລຳເນາະ. ເຂດໝູ່ບ້ານນ້ອງຄືກັນເບິດເນາະ. ສາວແຕ ຖ້າວ່າມີຜູ້ບ່າວຝັ່ງໄທຊິມັກນີ້ ເຈົ້າຊິມັກບໍ່ເນາະ? ມັກ. ມັກ. ຝັ່ງລາວກໍເອົາບໍ່? ເອົາ. ບຣູກໍເອົາບໍ່? ເອົາເບິດ. ໂອ້ ເອົາເບິດເນາະ ບໍ່ເລືອກເນາະ. ອາຍຸເຈົ້າ 14 ປີ ເຈົ້າກໍຊິເອົາຜົວບໍ່? ບໍ່ ຂ້ອຍຊິເອົາຜົວຕອນອາຍຸ 15 16. ໂອ້ ໃຫ້ຮອດ 15 15 16 15 16 ປີເນາະ. ແຕ່ວ່າມີຄົນມັກນີ້ລົມໄປກ່ອນ. ລົມໄປກ່ອນ. ລົມໄປກ່ອນເນາະ. ເຂົາຖ້າໄດ້ກໍຖ້າ ເຂົາຖ້າບໍ່ໄດ້ກໍເລີກ. ເລີກກັນເນາະ. ໂອ້ ເນາະ. ໂດຍ ໂດຍ ຄັບ ກໍຄືແບບຖ້າຈິງໃຈແທ້ກໍຖ້າໄດ້ເນາະ 15 ປີ 16 ປີແຕ່ງ. ແຕ່ງເລີຍ. ເອີຍ ນີ້ເດີທຸກຄົນເດີ. ຄັນຖ້າວ່າແຕ່ງນີ້ ແຕ່ງເມືອເຮືອນຜົວ ຫຼືວ່າຢູ່ເຮືອນເຮົາ? ຢູ່ເຮືອນຜົວ. ຢູ່ເຮືອນຜົວເນາະ. ໂອ້ ຖ້າຊົນເຜົ່າເຮົາຢູ່ໄປເຮືອນຜົວເບິດ. ແມ່ນໆ ກໍຄືຢູ່ເປັນເຂີຍຊູ້ນີ້ກໍບໍ່ໄດ້ເນາະ ສາວແຕເນາະ. ຄັນວ່າ ຄັນເຂົາມາຢູ່ຊູ້ຕ້ອງເຮັດເຮືອນກາງ. ແມ່ນ. ໂອ້ ໄກ່ເຈົ້ານີ້ ມັນຊິເຂົ້າ ມ.1 ບໍ່? ມື້ນີ້ກະບັງເອີນເດ້ທຸກຄົນເດ້ ທີ່ເຮົາມາພໍ້ນ້ອງ. ປົກກະຕິ ແມ່ນ ນ້ອງກະໄປວຽກຕະຫຼອດ. ມື້ນີ້ເຈົ້າຄືບໍ່ໄດ້ໄປອັນນ່າ ກິນຫຍ້ານຳເຂົາ? ບໍ່ມີຄົນລ້ຽງງົວ. ບໍ່ມີຄົນລ້ຽງງົວ. ອໍ ບໍ່ມີຄົນລ້ຽງງົວເນາະ. ແຕ່ວ່າໝູ່ເຈົ້າໄປບໍ່? ບໍ່. ບໍ່ໄດ້ໄປຄືກັນ. ແບບບໍ່ມີຄົນຊ່ວຍລ້ຽງນ້ອງ. ເອີ. ເອົາ ອັນນີ້ຄືຂະໜົມ ອ້າຍຊິເອົາໃຫ້ເຈົ້າເນາະ ເອົາໄປກິນ ກິນໂລດ. ຂະໜົມທີ່ອ້າຍຝັ່ງໄທມາໃຫ້ທຸກຄົນ ແລ້ວກະບ່າວວົງກະແວະມາຫານ້ອງ ພໍດີໄດ້ພໍ້ນ້ອງນະ ກໍເລີຍເຫຼືອແຕ່ຊ່ຳນີ້ ກໍເອົາໃຫ້ນ້ອງຊະ. ບັງເອີນໄດ້ພໍ້ນ້ອງ. ແກະເບິ່ງ ອັນນີ້ຂະໜົມຈາກຝັ່ງໄທເດ້ ບໍ່ແມ່ນຂະໜົມ ຄັ້ງແລກເລີຍທຸກຄົນ ມື້ນີ້ ຂະໜົມຢູ່ບ້ານເຮົາເດ້. ກິນເລີຍໄໝ? ກິນເບິ່ງ. ກິນ. ເປັນຫຍັງ? ບໍ່ກິນບໍ່? ຈ້າເດີລະ. ຈ້າເລີຍ. ຈ້າເລີຍ. ເປັນຈັ່ງໃດເຂົ້າເຈົ້ານະ ສຸກແລ້ວບໍ່? ບໍ່. ອໍ ຍັງບໍ່ສຸກ. ພໍດີ ຫາກະໜຶ້ງບໍ່ ສົມຄວນມາກິນນີ້. ພໍດີສຸອ້າຍມາກະ ເຈົ້າກະກຳລັງຊິໜຶ້ງເຂົ້າເນາະ. ເຫັນຢູ່ຄວັນໄຟກຸ້ມໆ ອ້າວ ມາຫຍັງ ຄິດວ່າເຂົາເຮັດກິນເນາະ ສຸດທ້າຍນ້ອງໜຶ້ງເຂົ້າທຸກຄົນເດີ. ແຕ່ລະມື້ນີ້ ຄັນເຈົ້າມາກ່ອນນີ້ ເຈົ້າໜຶ້ງກ່ອນ. ອໍ. ຄັນແມ່ເມືອກ່ອນ. ບາງທີແມ່ເນາະ ນັ້ນເນາະ. ໂອ້ ເຈົ້າກໍເປັນມືຂວາຂອງອີ່ແມ່ເນາະ. ເວລາແມ່ຫຍຸ້ງຍາກກໍບໍ່ທັນກໍຕ້ອງເຈົ້າຊ່ວຍເນາະ. ໂດຍ ຄັກ. ກິນແລ້ວແມ່ນ້ອງຂະໜົມເນາະ. ຂະຫຍັນ ຂະຫຍັນ ສາວຄລິບນີ້. ບໍ່ ສາວອາແຕ ນ້ອງມີໂທລະສັບບໍ່? ມີ ແຕ່ແບບເຂົາເວົ້າມາຂຶ້ນແບບມາຫຼິ້ນຢູ່ບ້ານຂ້ອຍ ແບບຂຶ້ນແບບ ເຂົາລັກເລີຍບໍ່? ເຂົາລັກ. ໂອ້ ຕື່ນຂຶ້ນມາຢາກຫຼິ້ນໂທລະສັບ ບໍ່ເຫັນເລີຍ. ບໍ່ເຫັນ. ໂອ້ ກໍເລີຍເອົາໂທລະສັບໝູ່ໂທກໍບໍ່ຕິດ. ໄປເບິ່ງເຟສຂ້ອຍ ເຂົາເປັນໜ້າປົກໃໝ່. ເປັນໜ້າປົກໃໝ່ເນາະ. ໂອ້ ເຂົາປ່ຽນເຟສເລີຍ. ແບບ ຫຍັງວ່າ ນ້ອງຂ້ອຍແບບມີໂທລະສັບເຂົາ ແບບຂ້ອຍທັກ ເຂົາວ່າ ຈັງຫວັດຫຍັງເນາະ ເຂົາສົ່ງຮູບ ແຕ່ບໍ່ຮູ້ ບໍ່ແມ່ນແຖວນີ້. ຄົນບ້ານອື່ນເນາະ. ໂອ້ ບໍ່ແມ່ນຄົນເຂດເຮົາ. ບໍ່ແມ່ນ. ໂອ້ ເຈົ້າໄປນອນເຮືອນຜູ້ໃດ ເຂົາເຈົ້າຄືລັກໂທລະສັບເຈົ້າ? ບ້ານໝູ່. ບ້ານໝູ່. ບໍ່ແມ່ນບ້ານເຈົ້າ? ບໍ່ແມ່ນ. ໄກອີ່ຫຼີເນາະ. ອໍ ເຈົ້າໄປນອນບ້ານອື່ນພຸ້ນ ບ້ານເຈົ້າເອງບໍ່ໄດ້ນອນ. ອ້າຍຂ້ອຍກໍບໍ່ໄດ້ນອນ ບ້ານຂ້ອຍ ອໍ ນອນຢູ່ບ້ານ. ຜູ້ບ່າວມາຫຼິ້ນເຈົ້າ ແລ້ວກະເຂົາເຈົ້າລັກໂທລະສັບເຈົ້າເລີຍ. ເຈົ້າຊື້ຈັກລ້ານນ້ອງ? ລ້ານ 5. ລ້ານ 5. ໂອ້ ອໍ ແມ່ນເຈົ້າບໍ່ລຸກເຂົາບໍ່? ຮະ? ຢ້ານເຂົາປຸກ ເຈົ້າບໍ່ລຸກ. ບໍ່ແມ່ນ. ຂ້ອຍບໍ່ໄດ້ລຸກ ຂ້ອຍບໍ່ໄດ້ປຸກນະ. ເຂົາບໍ່ປຸກ. ເຂົາປຸກຄົນອື່ນເນາະ. ໝູ່ຂ້ອຍເຂົາກໍບໍ່ໄດ້ປຸກ. ອ້າວ ເຂົາຂຶ້ນແລ້ວກໍລັກໂທລະສັບ ເຂົາກໍເມືອເລີຍ. ໂອ້ ເຂົາລັກເຂົາເມືອເລີຍ. ຄັນເຂົາປຸກຂ້ອຍກໍແບບຮູ້ວ່າຜູ້ບ່າວຂຶ້ນ ແຕ່ຕື່ນຂຶ້ນມາຖາມແບບວ່າກີ້ແມ່ໝູ່ຖາມວ່າ ມີບໍ່ຜູ້ບ່າວຂຶ້ນມາ ເຂົ້າໄປລະຫວ່າງ 10 ໂມງມີ ແຕ່ເຂົາຂຶ້ນແລ້ວເຂົາລົງ. ເຂົາບໍ່ໄດ້ລົມເຈົ້າເລີຍ. ບໍ່. ໂອ້ ເຂົາບໍ່ໄດ້ປຸກເຈົ້າເລີຍເນາະ ສຽບໄວ້. ບໍ່ ເຈົ້າຊາກໄວ້? ບໍ່ ເຂົາບໍ່ໄດ້ຊາກ ຂ້ອຍເອົາໄວ້ຢູ່ຕົວຂ້ອຍນັ້ນແຫຼະ. ອໍ ເອົາໄວ້ຢູ່ຂ້າງໆເຈົ້າ. ໂອ້ ທຸກຄົນເອີຍ ເອົາໄວ້ຢູ່ຂ້າງໆ ກໍເລີຍລັກເລີຍ. ເຈົ້າກໍວ່າບໍ່ຮູ້ເມືອ ຄັນເຈົ້າຮູ້ເມືອນີ້ຈັບກອດໂລດເນາະ. ຢອກນ້ອງທຸກຄົນເອີຍ ເບິ່ງນ້ອງກໍສີເສົ້າໆແດ່ທຸກຄົນ ໂທລະສັບເສຍ ໂທລະສັບ ໂທລະສັບເສຍ ໂທລະສັບເສຍ. ໂອ້ ນ້ອງເນາະ ເຈົ້າຕື່ນຂຶ້ນມາແລ້ວກໍ ພໍກໍຮູ້ໂຕແລ້ວກະເສຍໃຈບໍ່? ເສຍໃຈ. ເຈົ້າໄຫ້ບໍ່ນ້ອງ? ບໍ່ ບໍ່ໄດ້ໄຫ້ ບໍ່ໄດ້ໄຫ້. ເຂົາບໍ່ໄດ້ໄດ້ມາ. ແມ່ນ. ໄຫ້ກໍບໍ່ໄດ້ເນາະ ໄຫ້ກໍບໍ່ໄດ້ຄືນດອກ. ແຕ່ມັນເສຍແລ້ວ ໃຫ້ມັນເສຍໄປ. ໂດຍ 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 ເຮັດແນວໃດ? ຖ້າບຸນວາສະໜາເຮົາກໍໄດ້ຄືນເນາະ. ໂທລະສັບຫຍັງ? ໄອໂຟນບໍ່? ບໍ່ ວ່າຫາໄອໂຟນ ອັນນັ້ນນະ ເທັກໂນບໍ່? ແມ່ນ. ອໍ ເທັກໂນ ສ່ວນຫຼາຍກໍຈະໃຊ້ເທັກໂນ ກະຍີ່ຫໍ້ແອນດຣອຍຫັ້ນແຫຼະ ຈະບໍ່ແມ່ນໂອບໂປ ບໍ່ແມ່ນແອັບເປິ້ນ ບໍ່ແມ່ນໂອເອສ ຖ້າໂອເອສຈະເປັນໄອໂຟນ. ກະເສຍໃຈເນາະເຈົ້າເນາະ. ກິນເຂົ້າຢູ່ບໍ່? ຢ້ານວ່າເສຍໃຈນຳໂທລະສັບບໍ່ໄດ້ກິນເຂົ້າ. ບາງຄົນນະໂທລະສັບເສຍເຂົາເຈົ້າໄຫ້ເດ້ນ້ອງເດ້. ເຂົາເຈົ້າວ່າ ໂອ້ ເຂັ້ມແຂງເນາະ ເຂັ້ມແຂງ ເຈົ້າບໍ່ໄຫ້. ໂອ້ ຄັນເປັນອ້າຍນີ້ໄຫ້ແທ້ ອີ່ຫຼີ ໂທລະສັບເສຍ. ໄຫ້ແນ່ນອນ.